ມີພີ່ FC ຄົນໜຶ່ງບອກວ່າ ເສື້ອດຳນີ້ຂອງໂປດເລີຍ ເຫັນໃສ່ແຕ່ເສື້ອດຳວ່າຊັ້ນ. ແມ່ນ. ມື້ນີ້ກໍເລີຍປ່ຽນແດ່ພີ່ນ້ອງ ມື້ນີ້ກໍເລີຍປ່ຽນເປັນສີຂາວ. ໂອ້ໂຫ ປ້າຍລົດເມພຸ້ນແຫຼະພີ່ນ້ອງ ມາຫຼາຍກ່ອນ. ເອົາບັດແລ້ວບໍ່? ເອົາແລ້ວ. ນີ້ຫາ 191 ມາແລ້ວຫາ. 191 ມາແລ້ວ ໄດ້ໃສ? ອໍ. ຄົນບໍ່ຄ່ອຍຫຼາຍດອກ. ໄປ ເຮົາກໍຊິໄດ້ຂຶ້ນໄປຊັ້ນ 5 ພຸ້ນເດ້ ເພື່ອທີ່ຈະໄປລາຍງານໂຕ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍກຳລັງແຕ່ງໂຕພີ່ນ້ອງ ກຳລັງຊິອອກໄປລາຍງານໂຕຢູ່ບິກຊີລາດພ້າວເນາະ. ຫຼັງຈາກທີ່ກິນເຂົ້າແລ້ວເນາະ ກິນເຂົ້າແລ້ວ ເຮົາກໍຊິພາກັນອອກໄປລາຍງານໂຕ. ເຖິງເວລາອີກແລ້ວພີ່ນ້ອງ ແປັບດຽວເນາະ 3 ເດືອນ 3 ເດືອນກໍບໍ່ນານເດ້ພີ່ນ້ອງ ແປັບດຽວກໍຮອດແລ້ວ. ທຸກໆ 3 ເດືອນເນາະ ເຮົາກໍຊິໄປລາຍງານໂຕຄັ້ງໜຶ່ງພີ່ນ້ອງ ຢູ່ທີ່ບິກຊີລາດພ້າວ. ດີແນ່ ແຕ່ວ່າບ່ອນລາຍງານໂຕນີ້ກໍ ມັນກໍບໍ່ໄດ້ໄກຈາກບ່ອນທີ່ພັກເຮົາເນາະ ບ່ອນທີ່ເຮົາທຳງານແບບຊີ້ນະ. ນັ່ງລົດເມໄປ 8 ບາດພີ່ນ້ອງ ກໍຮອດແລ້ວແບບຊີ້ນະ. ກໍເລີຍແບບວ່າກໍເປັນຂໍ້ດີເນາະ. ບາງຄົນເຂົາເຈົ້າກໍຢູ່ໄກເດ້ພີ່ນ້ອງ ໄປລາຍງານໂຕແບບຊີ້ນະ. ກໍແລ້ວແຕ່ບາງບ່ອນບາງທີ່ເນາະ ບາງບ່ອນອາດຈະໃກ້ ບາງບ່ອນອາດຈະໄກແບບຊີ້ນະ. ນີ້ແຫຼະພີ່ນ້ອງ ຕອນນີ້ກະມະນຸດເມຍເພິ່ນກະກຳລັງແຕ່ງໂຕຢູ່ພີ່ນ້ອງເອີຍ. ເຮົາມີບັດ MOU ມີບັດອະນຸຍາດທຳງານ ກະຕ້ອງລາຍງານໂຕທຸກ 3 ເດືອນພີ່ນ້ອງເນາະ. ກະຫຼາຍໆຄົນກະຍັງບໍ່ທັນໄດ້ບັດໄດ້ຫຍັງ ກະພະຍາຍາມແບບວ່າເຮັດບັດໃຫ້ມັນຖືກຕ້ອງຕາມກົດໝາຍເນາະ ເພື່ອທີ່ເຮົາຈະໄດ້ຢູ່ປະເທດໄທແບບໃຫ້ແບບຖືກຕ້ອງຕາມກົດໝາຍ ແລະກະສະດວກສະບາຍແບບຊີ້ນະ. ຖ້າເກີດວ່າຢູ່ບໍ່ຖືກຕ້ອງມັນກໍຢູ່ຍາກເດ້ພີ່ນ້ອງເນາະ. ກະພະຍາຍາມຢູ່ກັນໃຫ້ຖືກຕ້ອງພີ່ນ້ອງ. ໄປ ບາດນີ້ເຮົາກໍຊິໄດ້ພາກັນເດີນທາງໄປບິກຊີກ່ອນພີ່ນ້ອງເນາະ. ອອກໄປນັ່ງລົດເມ 8 ບາດ ຢູ່ໜ້າປາກຊອຍພີ່ນ້ອງເນາະ. ໄປ ບາດນີ້ເດີນທາງກັນເລີຍພີ່ນ້ອງ. ກໍຊິໄດ້ພາກັນອອກໄປໜ້າປາກຊອຍ ເພື່ອທີ່ຈະໄປລັດລົດເມພີ່ນ້ອງນີ້ ໄປລາຍງານໂຕພີ່ນ້ອງເອີຍ ໄປລາຍງານໂຕ 90 ວັນພີ່ນ້ອງ. ທຸກ 30 ເດືອນວ່າ ທຸກ 3 ເດືອນ ໄປລາຍງານໂຕຄັ້ງໜຶ່ງພີ່ນ້ອງ. ສຳລັບບັດ MOU ເນາະ ຫຼືວ່າບັດແຮງງານທີ່ຢູ່ໄທຖືກຕ້ອງຕາມກົດໝາຍແຫຼະ. ນີ້ແຫຼະພີ່ນ້ອງ ນີ້ກໍໄປກັບ ລົດບໍລິການຂາຍປານິນ ວັນນີ້ເຮົາມີປານິນ ມະນຸດເມຍ ທອດມັນປາກາຍ ມາແລ້ວນະຄັບ. ບໍ່ໄດ້ເອົາຮອດເຈົ້າ ຂາຍປານິນ ບໍ່ແດດປານໃດດອກມື້ນີ້ ມາແລ້ວນະຄັບ ລົດບໍລິການຂາຍປານິນ ວັນນີ້ ມີພີ່ FC ວ່າ ໂອ້ ເສື້ອດຳ ເສື້ອດຳ ເສື້ອໂປດເດ້. ມີພີ່ FC ຄົນໜຶ່ງບອກວ່າ ເສື້ອດຳນີ້ຂອງໂປດເລີຍ ເຫັນໃສ່ແຕ່ເສື້ອດຳວ່າຊັ້ນ. ແມ່ນ. ມື້ນີ້ກໍເລີຍປ່ຽນແດ່ພີ່ນ້ອງ ມື້ນີ້ກໍເລີຍປ່ຽນເປັນສີຂາວ. ສັ່ງມາກໍມີດຳອີກນະ ສັ່ງມາກໍສີດຳອີກນະ. ຄືແບບວ່າບໍ່ຄ່ອຍໄດ້ແບບຊື້ເສື້ອຜ້າປານໃດດອກ ຊຸມເຮົາສອງຄົນນະພີ່ນ້ອງ. ສ່ວນມາກກໍແບບເສື້ອຜ້າທີ່ເຮົາແບບເຄີຍຊື້ມາ ແລ້ວກໍບໍ່ຄ່ອຍໄດ້ຊື້ໃໝ່ແບບຊີ້ນະ ໂຕເກົ່າໆ ແບບຊິໃສ່ໄປປ່ຽນໄປປ່ຽນມາຫັ້ນແຫຼະ. ກັບເສື້ອຜ້າກໍບໍ່ໄດ້ແບບອີ່ຫຍັງມາກມາຍ ເສື້ອນີ້ໂຕໜຶ່ງກໍ 40 ບາດ 50 ບາດເນາະ ເຮົາກໍໃສ່ໄດ້ແລ້ວຊີ້ນະ ບໍ່ໄດ້ແບບໃສ່ຂອງແພງອີ່ຫຍັງ. ໃສ່ບໍ່ໄດ້ຕິ ໄປຍັງເນາະ ເຈົ້າຝົນຊິຕົກບໍ່ຈັງ. ບໍ່ຕົກດອກ ບໍ່ຕົກດອກ ກະລິນຫຍັບໆ. ຮະ? ລິນຫຍັບໆ. ເອົາແລ້ວບໍ່ບັດນະ? ເອົາ ເອີຍ ກົດຂ້າມທາງມ້າລາຍກ່ອນ. ເອົາບັດແລ້ວບໍ່? ເອົາແລ້ວ. ນີ້ຫາ 191 ມາແລ້ວຫາ. 191 ມາແລ້ວ ໄດ້ໃສ? ອໍ. ໄປ ຂ້າມຖະໜົນກ່ອນພີ່ນ້ອງ. ລົດ ເພິ່ງແທ້ 45. ເອີຍ ຄຶ້ມຟ້າຄຶ້ມຝົນນະ ຝົນຊິຕົກ. ມັນຊິໄປຖ້າລົດຢູ່ປ້າຍລົດເມ. ຕອນນີ້ເຮົາມາຮອດປ້າຍລົດເມແລ້ວພີ່ນ້ອງ. ລົດມາແລ້ວບໍ່? ຍັງບໍ່ທັນມີລົດພີ່ນ້ອງ. ຍັງບໍ່ມີລົດ. ລໍແປັບໜຶ່ງພີ່ນ້ອງ. ເມື່ອກ່ອນນີ້ບໍ່ມີອັນນີ້ເນາະ ກໍຊິລໍແບບບໍ່ຮູ້ເລີຍວ່າລົດມາຮອດໃສແລ້ວ. ແຕ່ພໍເຂົາເຈົ້າເຮັດໃໝ່ພີ່ນ້ອງ ທັນສະໄໝຂະໜາດ ເຮົາຊິຮູ້ເລີຍວ່າລົດເຖິງໃສແລ້ວ ອີກຈັກນາທີເຖິງຈະຮອດເຮົາ. ເອົາ ຖ້າແປັບໜຶ່ງ. ໃກ້ຊິມາແລ້ວບໍ່ເອີຍ? ຕອນນີ້ກໍນັ່ງຖ້າລົດ ຍັງບໍ່ທັນມາຢູ່ພີ່ນ້ອງ. ໂອ້ຍ ກໍຊິນານພໍສົມຄວນຢູ່ໃນລົດໃນຊອຍນີ້ ເພາະວ່າມັນມີຢູ່ສາຍດຽວເນາະ ສາຍ 156 ຫັ້ນລະ ທີ່ເຂົ້າມາໃນຊອຍນີ້. ກໍຊິລໍຄ່ອນຂ້າງທີ່ຈະນານແດ່ ກໍແລ້ວແຕ່ບາງຊ່ວງແຫຼະ ບາງຊ່ວງກໍອາດຈະໄວໄປຊີ້ນະ ບາງຊ່ວງອາດຈະແບບຊ້າແດ່ຊີ້. ລໍເອົາພີ່ນ້ອງເນາະ. ເພາະວ່າເຮົານັ່ງລົດເມເຮົາຊິປະຢັດເງິນໄດ້ຫຼາຍເດ້. ຕອນນີ້ລົດເມມາແລ້ວພີ່ນ້ອງ ມີສາຍດຽວນັ້ນແຫຼະລົດເມນີ້ ເດ ມາແລ້ວ ຄົນບໍ່ຄ່ອຍຫຼາຍດອກ. ຕອນນີ້ເຮົາກໍມາຮອດແລ້ວພີ່ນ້ອງ ບິກຊີ ບິກຊີລາດພ້າວເນາະ ແລ້ວເຮົາກໍຊິຂຶ້ນໄປຊັ້ນບົນຄືເກົ່າພີ່ນ້ອງ ຊັ້ນ 5 ພຸ້ນແຫຼະ ເພື່ອທີ່ຈະໄປລາຍງານໂຕເນາະ. ເຮົາເລີ່ມມາຂາຍຂອງແລ້ວ ຕະຫຼາດນີ້ມີ ໜ້າບິກຊີມີຕະຫຼາດ ມີຕະຫຼາດຢູ່ໜ້າບິກຊີ. ໄປ ເຮົາກໍຊິໄດ້ຂຶ້ນໄປຊັ້ນ 5 ພຸ້ນເພື່ອທີ່ຈະໄປລາຍງານໂຕ. ໄປ ເຂົ້າໄປບິກຊີເລີຍ. ໄປ ເຮົາຂຶ້ນບັນໄດພຸ້ນແຫຼະພີ່ນ້ອງ ຂຶ້ນບັນໄດ ບໍ່ຮູ້ວ່າບັນໄດເປີດແລ້ວບໍ່ ເພາະວ່າເຂົາເຈົ້າກຳລັງແບບວ່າເປີດຮ້ານເປີດຫຍັງເນາະ ຊ່ວງແບບວ່າ 10 ໂມງ 10 ໂມງເຄິ່ງແລ້ວຕອນນີ້. ເຮົາຊິໄດ້ຂຶ້ນໄປຊັ້ນບົນ ຈັກວ່າຄົນຫຼາຍຈັ່ງຫວະນີ້. ດຽວໄປເບິ່ງນຳກັນພີ່ນ້ອງວ່າຄົນຊິຫຼາຍບໍ່ ກໍແລ້ວແຕ່ບາງມື້ເນາະ ບາງມື້ກໍຄົນບໍ່ຫຼາຍ ບາງມື້ກໍຄົນຫຼາຍ ແລ້ວແຕ່ມື້. ສ່ວນເຮົາ ເຮົາກໍມາລາຍງານຢູ່ນີ້ຕະຫຼອດຈັ່ງຊີ້ນະ ບໍ່ໄດ້ລາຍງານອອນລາຍ. ແທ້ຈິງແລ້ວກໍລາຍງານອອນລາຍກໍໄດ້ພີ່ນ້ອງ ແຕ່ວ່າເຮົາວ່າເຮົາຢາກມາແບບນີ້ມາກກວ່າ ເພາະວ່າບ່ອນເຮົາມັນກະບໍ່ໄດ້ແບບວ່າໄກຫັ້ນນະ ມັນກະໄປມາງ່າຍພີ່ນ້ອງ. ໄປ ໄປພໍ້ກັນຢູ່ຂ້າງບົນພຸ້ນແຫຼະພີ່ນ້ອງ. ນີ້ຄົນລາວ ໜ້າຈະເປັນຄົນລາວ ຂ້າງຫຼັງໜ້າຈະເປັນຄົນລາວມາລາຍງານໂຕຄືກັນ. ຄົນມາທຸກມື້ເດ້ ຄົນບໍ່ເຄີຍຂາດ ຄົນທຸກມື້. ຮອດລານຈອດລົດແລ້ວພີ່ນ້ອງ ດ່ານແລກ. ມາຮອດນີ້ເປັນບ່ອນກອກເອກະສານ ສຳລັບຄົນທີ່ມາລາຍງານໂຕໃໝ່ໆ ກໍກອກເອກະສານຢູ່ນີ້ແຫຼະພີ່ນ້ອງ. ແຕ່ຈິງກອກເອງກໍໄດ້ເນາະ ເຮົາຈ້າງເຂົາເຈົ້າກອກກໍໄດ້ອີກ 10 ບາດ. ບອກວ່າພະມ້າຫຼາຍໆ ພີ່ນ້ອງ ຄົນລາວມີໜ້ອຍແຮງ ສ່ວນຫຼາຍມີແຕ່ພະມ້າ. ເມື່ອກ່ອນໃນນີ້ເຕັມຢູ່ເນາະ ໂຕທີ່ເຈົ້າໜ້າທີ່ເພິ່ນແບບວ່າເອົາໄວ້ຮອງຮັບ ເມື່ອກ່ອນແຕ່ຄົນນີ້ຫຼາຍແຮງ ເຕັມເລີຍແຖວນີ້. ແຕ່ຕອນນີ້ກໍຄືຄົນມັນບໍ່ຄ່ອຍຫຼາຍ ກໍເຂົ້າໄປລາຍງານໂຕຂ້າງໃນເລີຍ. ມື້ໜຶ່ງປະມານ 100 200 300 ປະມານນີ້ແຫຼະ. ໄປ ດຽວເຮົາເຂົ້າໄປລາຍງານໂຕກ່ອນພີ່ນ້ອງ ເພາະວ່າບ່ອນທີ່ເຈົ້າໜ້າທີ່ເພິ່ນທຳງານ ເຮົາກໍບໍ່ສາມາດຖ່າຍໄດ້ເນາະ ສະຖານທີ່ລາຊະການນະ. ດຽວອອກມາຊິຖ່າຍໃຫ້ເບິ່ງອີກທີໜຶ່ງພີ່ນ້ອງ. ຕອນນີ້ເຮົາກໍອອກມາເປັນທີ່ຮຽບຮ້ອຍພີ່ນ້ອງ. ນີ້ ເສັດສິ້ນລາຍງານໂຕພີ່ນ້ອງ ແປັບດຽວກໍແລ້ວເນາະ. ຄົນກໍບໍ່ຫຼາຍປານໃດ ກໍໄດ້ປະມານ 20 ກວ່າຄິວ ກໍແລ້ວໄປຊີ້ເນາະ. ບັດນີ້ເຮົາກໍຊິພາກັນກັບ ບັດນີ້ ໄປ ໄປພັກຜ່ອນເນາະ. ເອົາໄວ້ພໍ້ກັນຄລິບໜ້າ. ຂອບຄຸນຫຼາຍໆເດີທີ່ເຂົ້າມາຕິດຕາມຮັບຊົມ ແລ້ວກໍອີກ 3 ເດືອນນີ້ກໍມາລາຍງານອີກເທື່ອໜຶ່ງພີ່ນ້ອງເນາະ. ພໍ້ກັນຄລິບໜ້າ ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.